ໃນສັບປະດານີ້ ເລື່ອງທີ່ຈະໄດ້ນຳມາສະເໜີທ່ານ ແມ່ນຕອນທຳອິດຂອງບ້ານລາວຢູ່ພາກອີສານ, ໂດຍຈະເລີ່ມຕົ້ນໃຫ້ເຫັນເຖິງກົກເຫງົ້າຂອງຄົນເຊື້ອສາຍລາວຢູ່ພາກອີສານ, ຊຶ່ງທຸກຄົນກໍຮູ້ເປັນຢ່າງດີຢູ່ແລ້ວວ່າ ພວກເຂົາເຈົ້ານັ້ນເປັນຄົນເຊື້ອສາຍລາວ, ແຕ່ຍັງມີໜ້ອຍຄົນທີ່ຮູ້ຈັກຄວາມເປັນມາ ຫຼື ປະຫວັດສາດຂອງພວກເຂົາເຈົ້າວ່າແມ່ນແນວໃດແທ້. ເບັດຄືນເມືອຍັງກ້ຳ ອີສານຄ່ຳຟ້າຢ່ອນໆ ຂ້າມພູຜາປ່າໄມ້ ໄພກວ້າງດ່ານໜາ ພະຍາໄຟຢູ່ເບື້ອງໜ້າ ຂວາງທາງຄຶງຜະໜືດ ຄຶດເດ້ ຄຶດຮອດຄາວປູ່ຜູ້ຂ້າ ເຄີຍໄດ້ຂ້າມດ່ານໄພ ຄືຊິເຈັບຊິໄຂ້ ນອນຄາງຢູ່ຫືດໆແລນໍ. ສຽງໄຫ້ເສັງ ສຽງແສ້ແລຄ້ອນ ຄາວເຂົາຕ້ອນພວກໝູ່ລາວ ຕາແນມທາງໃຈຫາກຄຶດຄ່ອຍໆ ຄຶດນຳຄາວຄັ້ງອະດີດ ຄຶດເບິ່ງດູ ແຕ່ຈັກລົດແລ່ນປານນີ້ ຍັງຂ້ຽວມື້ເຄິ່ງຄືນ ຄຶດເບິ່ງວ່າຕີນປູດັ້ນ ວັນຄືນຍຳປ່າ ທັງຖືກຕີຖືກຂ້າ ບໍ່ຖ້ວງທົ້ນຂວບປີພຸ້ນບໍ. ລົດແລ່ນຫໍ່ນຳທາງໄປຈິ້ນໆ ດິນອີສານຢູ່ຕໍ່ໜ້າ ຍາມເມື່ອຟ້າຄ່ຳແລງ ລົດຫາກແລ່ນແລ່ງແຂ້ງ ຂ້າມລ່ວງລົງພູ ບ່ອນຟ້າງຸ່ມຈອບທັບ ຂີດດິນໝາຍໄວ້ ໝາຍເອົາພູສາມເສົ້າ ພະຍາໄຟເປັນເຂດ ແດນລາວໄທແຕ່ກີ້ ໝາຍໄວ້ແກ່ກັນ ອັດສະຈັນໃຈໂອ້ ໂອຄຳສັງມາຕ່າງ ສັງກາຍເປັນໂປະໝາກພ້າວ ຄາວນີ້ຫາກຊ່າງເປັນ ທ່ານເອີຍ. ປຶ້ມຄູ່ມືພົງສາວະດານລາວຂອງດວງໄຊ ຫຼວງພາສີ ດວງໄຊ 1995 ບົ່ງເອົາໄວ້ວ່າ ເຈົ້າຟ້າງຸ່ມໄດ້ຕີເອົາດິນແດນທາງທິດຕາເວັນອອກ ແລະ ໄດ້ຕົກລົງກັບຝ່າຍຫວຽດນາມໝາຍເຂດແດນ ໂດຍຖືເອົາພູແດນແກ້ວໄມ້ລົ້ມແບ່ງ. ແລ້ວເມື່ອເຈົ້າຟ້າງຸ່ມຕີໄດ້ເມືອງຮ້ອຍເອັດ ຈຶ່ງໄດ້ແຕ່ງລາຊະທູດໃຫ້ເອົາພະລາຊະສານໄປຍັງເຈົ້າກຸງສີອະຍຸດທະຍາຂອງສະຫຍາມ ໂດຍແຈ້ງວ່າ ພະອົງມີຄວາມປະສົງຮວບຮວມລາຊະດອນລາວໃນລຸ່ມແມ່ນ້ຳຂອງໃຫ້ເປັນອັນໜຶ່ງອັນດຽວກັນ, ແຕ່ບໍ່ຊາບວ່າທາງກຸງສີອະຍຸດທະຍາຈະຂັດຂ້ອງຫຼືບໍ່. ໃນຂະນະນັ້ນ, ພະເຈົ້າກຸງສີອະຍຸດທະຍາແຫ່ງສະຫຍາມ ຍັງຂະຫຍາຍອານາເຂດໄປທາງໃຕ້ ແລະ ກຳລັງທຳສົງຄາມກັບພະເຈົ້າກຸງອິນທະປັດນະຄອນຢູ່, ຈຶ່ງບໍ່ມີຄວາມຂັດຂ້ອງ, ໂດຍຕອບພະລາຊະສານຂອງພະເຈົ້າຟ້າງຸ່ມວ່າ ເຮົານີ້ຫາກເປັນລູກພໍ່ດຽວມາແຕ່ສະໄໝຂຸນບຸລົມ, ເຈົ້າຢາກໄດ້ດິນແດນໃຫ້ເອົາແຕ່ເຂດພູສາມເສົ້າໄປເຖິງພູເຂົາດົງພະຍາໄຟນັ້ນແລ. ດັ່ງນັ້ນເຂດແດນຂອງລາວໃນສະໄໝພະເຈົ້າຟ້າງຸ່ມແຫຼ່ງຫຼ້າທໍລະນີຈຶ່ງເປັນດັ່ງນີ້. ທິດເໜືອຈົດດິນແດນຈີນແມ່ນ້ຳດຳ, ທິດໃຕ້ຈົດແຫຼ່ງລີຜີຕໍ່ເຂດຂະເໝນ, ທິດຕາເວັນອອກຈົດພູແດນແກ້ວໄມ້ລົ້ມແບ່ງ, ທິດຕາເວັນຕົກຈົດພູດົງພະຍາໄຟ ແລະ ພູສາມເສົ້າ ຫຼື ສາຍພູເພັດຊະບູນ. ປີ ຄ.ສ. 1777 ໄທຍົກທັບໄປຕີວຽງຈັນ ໂດຍຜາບແພ້ໄດ້ທັງວຽງຈັນ ແລະ ຫຼວງພະບາງ. ປີ ຄ.ສ. 1781 ໄທໄດ້ແບ່ງດິນລາວອອກເປັນສີ່ເຂດ ຄື ເຂດໜຶ່ງຮ້ອງວ່າລາວກາວ ອັດຕະປື, ເຂດສອງຮ້ອງວ່າລາວພວນ ວຽງຈັນ ຊຽງຂວາງ, ເຂດສາມຮ້ອງວ່ານະຄອນລາຊະສີມາ. ແລະ ປີ ຄ.ສ. 1783 ໄທສະຫຍາມໄດ້ຍົກດິນແດນລາວທາງຝັ່ງຊ້າຍໃຫ້ແກ່ຝຣັ່ງເສດ ແລະ ແຜ່ນດິນລາວຝັ່ງຂວາແມ່ນ້ຳຂອງຕົກເປັນຂອງໄທສະຫຍາມ ຕາມການຕົກລົງແບ່ງປັນກັນລະຫວ່າງໄທ ແລະ ຝຣັ່ງເສດ, ໂດຍຄົນລາວບໍ່ມີສິດເວົ້າວ່າອັນໃດເລີຍ. ຜູ້ທີ່ຢູ່ອາໄສຢູ່ພາກອີສານທັງໝົດທຸກມື້ນີ້ນັ້ນ ຈຶ່ງເປັນເຊື້ອສາຍລາວຫຼາຍກວ່າ 90 ສ່ວນຮ້ອຍ. ນອກຈາກນັ້ນແມ່ນຊົນເຜົ່າດັ້ງເດີມ ເຊັ່ນ ພວກຄົນຂ່າ, ຂະເໝນ, ເຍີ, ໂຊ້, ຍໍ້, ຂະເລີງ, ບຣູ ແລະ ຄົນອື່ນໆອີກ. ຊຶ່ງພວກຄົນດັ່ງກ່າວນີ້ເປັນຄົນທີ່ອາໄສຢູ່ຕາມພູ ແລະ ປ່າຕຶບ. ນອກຈາກນີ້ກໍຍັງມີຄົນໄທຈາກພາກອື່ນໆ. ແຕ່ຢ່າງໃດກໍຕາມ, ຄົນເຫຼົ່ານີ້ຍັງຖືວ່າເປັນຄົນສ່ວນນ້ອຍຂອງພາກອີສານຢູ່. ຄົນເຊື້ອສາຍລາວຢູ່ພາກອີສານນັ້ນຖືໄດ້ວ່າມີມາແຕ່ສະໄໝເຈົ້າຟ້າງຸ່ມ ຄ.ສ. 1353 ຫາ 1373 ຊຶ່ງມີຄົນລາວເດີນທາງຂ້າມນ້ຳຂອງຕິດຕາມກອງທັບມາແດ່ແລ້ວ, ໂດຍຮ້ອຍຕຳຫຼວດເອກ ວິລະໄຊ ໂສພາວະນັດ ວິລະໄຊ 2003 ນັກວິຊາການຂອງໄທບົ່ງວ່າ ສະໄໝນັ້ນຄົນລາວໄດ້ພາກັນຕັ້ງເຮືອນຊານຢູ່ເມືອງປາກຫ້ວຍ, ເມືອງຊຽງຄານ, ເມືອງໂຄດຕະບອງ ແລະ ເມືອງໜອງບົວລຳພູ. ສີສັກ ວັນລິໂພດົມ ສີສັກ 1990 ນັກປະຫວັດສາດຂອງໄທອີກຜູ້ໜຶ່ງກ່າວວ່າ ຄົນລາວໄດ້ເຄື່ອນເຂົ້າມາພາກອີສານສະໄໝຕໍ່ມາ ຄືສະໄໝພະຍາສາມແສນໄທ ຄ.ສ. 1373 ຫາ 1416. ອານາຈັກລາວໄດ້ຂະຫຍາຍໄປຕັ້ງເມືອງຢູ່ພາກອີສານຂຶ້ນຕື່ມ, ໂດຍບາງບ່ອນຄົນລາວກໍຢູ່ປົນກັບຄົນພື້ນເມືອງ, ບາງບ່ອນກໍຕັ້ງຊຸມຊົນຂຶ້ນໃໝ່ ແລະ ບາງບ່ອນກໍສ້າງຕັ້ງຊຸມຊົນຂຶ້ນທັບບ່ອນທີ່ເຄີຍເປັນບ້ານເປັນເມືອງມາກ່ອນ, ແຕ່ໄດ້ຖືກປະລະເປັນເມືອງຮ້າງແລ້ວ. ແຕ່ສະໄໝພະເຈົ້າຟ້າງຸ່ມເປັນເວລາປະມານ 245 ປີ, ເປັນໄລຍະທີ່ອານາຈັກລ້ານຊ້າງໄດ້ແຜ່ຂະຫຍາຍອຳນາດທາງການເມືອງໃນຂົງເຂດລຸ່ມແມ່ນ້ຳຂອງ. ສືບຕໍ່ມາຫຼັງປີ ຄ.ສ. 1563 ກໍມີເສິກກັບພະມ້າເປັນໄລຍະໆ, ຈົນເຖິງປີ ຄ.ສ. 1574 ອານາຈັກລ້ານຊ້າງກໍຕົກເປັນຂອງພະມ້າ ຈົນເຖິງລາຊະການພະວໍລະວົງສາທຳມິກະລາດ ຈຶ່ງປະກາດໂຕເປັນອິດສະຫຼະບໍ່ຂຶ້ນກັບພະມ້າ ແລະ ຫຼັງຈາກຢູ່ເປັນເອກະລາດແລ້ວນັ້ນ ປາກົດວ່າເຫດການຢູ່ອານາຈັກລ້ານຊ້າງກັບບໍ່ມີຄວາມສະຫງົບ, ໄດ້ມີເສິກແຍ່ງຊິງອຳນາດກັນເອງຂຶ້ນຫຼາຍຕໍ່ຫຼາຍຄັ້ງ. ດາລາລັດ ເມດຕາລິການົນ ດາລາລັດ 2005 ນັກວິຊາການໄທບົ່ງວ່າ ຫຼັງຈາກສະໄໝພະເຈົ້າວໍລະວົງສາທຳມິກະລາດແລ້ວ, ການແບ່ງຊິງອຳນາດລາຊະບັນລັງກັນ ໄດ້ເປັນສາເຫດສຳຄັນທີ່ພາໃຫ້ປະຊາຊົນຄົນລາວໄດ້ອົບພະຍົບກັນໄປຢູ່ພາກອີສານຢ່າງຫຼວງຫຼາຍ, ຈົນໃນທີ່ສຸດລ້ານຊ້າງກໍໄດ້ຖືກແບ່ງແຍກອອກເປັນສາມອານາຈັກ.